ເນາະ ເມືອໜໍ່ໄມ້ຍັງບໍ່ທັນຈືດ. ບໍ່ເປັນຫຍັງ ບໍ່ເປັນຫຍັງ ຂອບໃຈຫຼາຍໆເນາະ ເອົາໄວ້ຂາຍເດີ ເອົາໄວ້ຂາຍໂລດຊຸມເຈົ້ານະ ເດີ ເງິນທີ່ເຫຼືອກໍຊິມອບໃຫ້ນ້ອງນ້ຳເພິ່ນເລີຍເດ້ພີ່ນ້ອງເອີຍເນາະ 900,000 ເດີນ້ອງນ້ຳເດີ. ອ້າວ. ອ້າວ ພໍ່ແມ່ພີ່ນ້ອງເອີຍເນາະ ເປີດພາບມາບັດນີ້ກະຢູ່ເຮືອນນ້ອງນ້ຳພີ່ນ້ອງເອີຍເນາະ. ພໍດີວ່າຫວ່າງເວັນນີ້ພີ່ນ້ອງ ທີ່ເຮົາຊື້ອັນນະເຂົ້າມາໃຫ້ນ້ອງເພິ່ນນັ້ນແຫຼະພີ່ນ້ອງເນາະ ເງິນສ່ວນທີ່ເຫຼືອກະບໍ່ໄດ້ມອບໃຫ້ເພິ່ນຫັ້ນນະພີ່ນ້ອງເອີຍເນາະ ກໍເລີຍວ່າຊິນີ້ແຫຼະມາມອບຍາມຄ່ຳໆໃຫ້ເພິ່ນພີ່ນ້ອງເອີຍເນາະ. ພໍດີໄປວຽກໄປງານທາງບ້ານນ້ອງໃຈດີ ນ້ອງອັນນາ ນ້ອງແຕງຈິງມາພີ່ນ້ອງເອີຍເນາະ ກໍເລີຍແວະມາຫານ້ອງເພິ່ນອີກເທື່ອໜຶ່ງພີ່ນ້ອງ. ມາກໍ ປາດໂທ້ເນາະ ເຮັດຫຍັງເດ້ ດັງໄຟວຶນໆຢູ່ເນາະ ທາງນ້ອງນ້ຳພີ່ນ້ອງເອີຍເນາະ. ເອົາ ໂອ້ ເຮັດຫຍັງເນາະ? ສະບາຍດີ ສະບາຍດີ. ຕົ້ມໜໍ່ໄມ້ບໍ່? ໂດຍ. ອໍ ຕອນກາງເວັນເພິ່ນໄປອັນນ່າ ພີ່ນ້ອງເອີຍເນາະ. ຢູ່ໃສນ້ອງ ຫຼາຍບໍ່? ປາດໂທ້ ມີແຕ່ໜໍ່ໄມ້ໄລ່ບໍ່ນີ້ນະ? ແມ່ນ ໜໍ່ໄມ້ໄລ່ ໜໍ່ໄມ້ບົງແດ່. ພີ່ນ້ອງເອີຍເນາະ ໃສ່ຖົງນີ້ໄດ້ເດ້ ສີ່ຫ້າຖົງ. ສີ່ຫ້າຖົງບໍ່ນີ້? ຖົງລະ 30 ພັນບໍ່? ບໍ່ ຖົງ ຮະ? 15 20 ພັນກໍເອົາ ຖົງ 15 20 ພັນກໍເອົາ. ໂອ້ ເຫຼື້ອມແທ້ນີ້. ປໍ ປິດກ່ອນ ໄຟນຳເຈົ້ານະ. ເອີ ນຳຂ້ອຍມັນ 20 ພັນ. ເອີ ນຳຂ້ອຍມັນ 15 ກໍເອົາ. ເອີ ນຳຂ້ອຍມັນໄມ້ ມັນແຈ້ງຢູ່ເນາະ. ຖົງລະ 15 20 ພັນກໍເອົາບໍ່? ຫ້ວຍ ຖົງ 20 ພັນ 15 ກໍເອົາ ລືມແລ້ວ. ອໍ ອັນນ່າ ຂາຍໄດ້ເບິດເນາະ. ແມ່ນ 20 ກໍໄດ້ ຄັນວ່າໄດ້ 20 ກໍເອົາ 20 ຄັນວ່າໄດ້ 15 ກໍ 15 ເນາະ. ແມ່ນ ຄັນ 30 ບຸນແຫຼະ. ໂອ້ ຮ້ອນເດ້ນ້ອງເອີຍ ອອກມາຂ້າງນອກເນາະ. ບໍ່ໄຫວແລ້ວເນາະ. ຕົ້ມກິນ ບັດນີ້ເຫັນຫຼາຍ ບັດນີ້ໄປຂາຍຕະຫຼາດ. ໂດຍ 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 ພີ່ນ້ອງເອີຍເນາະ. ໄອ້ຟາກນີ້ເຮັດຫຍັງຊະນີ້? ເຂົ້າຊິເອົາໄປອັນນັ້ນບໍ່ນີ້ນະ? ເຂົ້າຕົວນັ້ນ ຜັດຕົວມັນອັນນັ້ນນີ້ ມັນອອກ. ສະບາຍດີແມ່. ປ້າ ບໍ່ໄດ້ພໍ້ກັນເທົ່າໃດເດືອນເນາະ. ໂດຍ. ປະມານເກືອບປີແລ້ວໃດ໋ພີ່ນ້ອງເນາະ. ໂດຍ. ເປັນຈັ່ງໃດ ອັນ ຢູ່ດີມີແຮງຢູ່ບໍ່? ໂດຍ. ອັນ ພວກອັນນິ້ວພວກຫຍັງບໍ່ໄດ້ເຈັບລະຕິ? ບໍ່. ເຊົາແລ້ວ. ເຊົາແລ້ວ. ເຊົາແລ້ວບໍ່? ໂດຍ. ໂອ້ຍ ລູກສາວວ່າເຊົາແລ້ວ ແມ່ເພິ່ນວ່າຍັງບໍ່ເຊົາ. ເຮົາວ່າເຊົາ. ເຊົາແລ້ວເນາະ. ໂດຍ. ບໍ່ໄດ້ເຈັບແລ້ວ. ໂດຍ. ກໍຄືແບບລາວ ອັນ ແຕ່ກີ້ແຕ່ກ່ອນກໍຄືທີ່ FC ຮູ້ຢູ່ພີ່ນ້ອງເນາະ ວ່າທາງແມ່ນ້ອງນ້ຳນີ້ລາວເປັນນິ້ວເນາະແມ່ເນາະ. ໂດຍ. ຕອນນີ້ກໍໄຄແດ່ແລ້ວ ດີແລ້ວພີ່ນ້ອງ ບໍ່ເຈັບແລ້ວ ເຮັດວຽກໜັກໄດ້ເນາະແມ່ເນາະ. ໄດ້. ກໍຄືດີແລ້ວ ດີແລ້ວແມ່ເອີຍເນາະ. ດີແລ້ວ. ກໍບໍ່ໄດ້ເສຍເງິນຫຼາຍຫັ້ນນະພີ່ນ້ອງ. ຄັນວ່າໃຫ້ໄປຜ່າຕັດນີ້ຕ້ອງມີຄ່າໃຊ້ຈ່າຍຫຼາຍແນ່ນອນເນາະ. ຜ່າຕັດ ປະມານ ຕອນນີ້ກໍຍັງບໍ່ເຊົາດອກ ເນາະ. ແບບວ່າເຮົາເຮັດວຽກໜັກກໍບໍ່ໄດ້ແມ່ນບໍ່? ເຮັດວຽກໜັກກໍບໍ່ໄດ້ ມີແຕ່ຢູ່ເຮືອນນະ. ໂດຍ ກໍຕ້ອງ ຂາດີ ພໍ່ຫຍັງ ພໍ່ ພິລົມ ພໍ່ພິລົມເນາະ ແບບວ່າເພິ່ນມີຢາສະໝຸນໄພຮັກສາແບບກ່ຽວກັບອັນນີ້ແຫຼະພີ່ນ້ອງ ນິ້ວນີ້ແຫຼະເນາະ. ອັນນ້ອງຂອງນ້ອງຮົວກັບນ້ອງຈັນນະ ເຈົ້າໄດ້ເບິ່ງຄລິບຢູ່ບໍ່? ເຫັນຢູ່ໃນຄລິບ ແບບວ່າ ກ້ອນໃຫຍ່. ແມ່ນ ລາວແບບນິ້ວລາວມີແຕ່ກ້ອນໃຫຍ່ໆໄດ໋ແມ່ເອີຍ ມີແຕ່ກ້ອນເກືອບສ່ຳນີ້ ກ້ອນ 14 ພຸ້ນ. ຮະ? 14 ພຸ້ນໄດ໋ 14 ກ້ອນພຸ້ນໄດ໋ຂອງລາວນະ ມີແຕ່ກ້ອນໃຫຍ່ໆເລີຍ ຂອງນ້ອງຈັນນະ. ເຮົາກໍວ່າຫ້າ. ຂອງເຈົ້າຫ້າບໍ່? ໂດຍ. ດີແຕ່ຂອງເຈົ້າບໍ່ຫຼາຍ. ເບິ່ງນີ້ສາມ ເຮົາເບິ່ງນີ້ສອງ. ເອີ. ຢ້ານແຕ່ອັນນັ້ນສາມສີ່ກ້ອນນັ້ນ ຢ້ານມັນເປື່ອຍ. ເນາະ ຂໍອະນຸຍາດເນາະ. ໄຄແດ່ ໄຄແດ່ ລາວດີແລ້ວພີ່ນ້ອງ ລາວບໍ່ໄດ້ເຈັບແລ້ວ ລາວເຮັດວຽກ ລາວເຮັດວຽກໜັກໄດ້ແລ້ວບາດນີ້ເນາະ. ເປັນຈັ່ງໃດ ອັນທາງສາມີ ອັນທາງຜົວເຈົ້າເປັນແນວໃດ ໄຄແດ່ລະບໍ່? ບໍ່ໄດ້ ເຈັບແອວລະ. ເຈັບແອວ. ໜ້າຊິ ຢ້ານລາວເປັນນິ້ວບໍ່? ຈັກແຫຼະ ຕ້ອງໄປກວດເບິ່ງກ່ອນ. ບໍ່ມີເງິນຈະໄປກວດ. ເຈັບແອວແມ່ນບໍ່? ແມ່ນ ເຈັບບ່ອນເຮົານີ້. ເຈັບຄືກັນກັບເຈົ້າເນາະ. ແມ່ນ. ກະ ມືມັນມື ເຮັດວຽກບໍ່ໄດ້. ຕ້ອງໄປກວດເບິ່ງ ຕ້ອງໄປກວດເບິ່ງວ່າອັນ ເປັນໜິ້ວບໍ່? ເປັນໜິ້ວກໍຕ້ອງກິນຢາອັນ ຄືເຈົ້າອະຕິເນາະ. ມີຢູ່ບໍ່? ເບິດແລ້ວບໍ່? ບໍ່ມີຕອນນີ້ ບໍ່ມີແລ້ວ. ມັນປຸກ ແຕ່ມັນບໍ່ໄດ້ຫຼາຍ ໜ້ອຍດຽວເດ້. ຄືຖ້າມັນຖືກມັນກໍຊິອອກໄດ໋ພີ່ນ້ອງເອີຍເນາະ. ເຫັນທາງອັນນ່າ ເປັນແນວໃດນ້ອງ? ມັນອັນນັ້ນບໍ່? ນ້ຳຊິບົກບໍ່? ບໍ່. ລູກກັບແມ່ຄືຢູ່ຄົນລະອັນຝັ່ງກັນເນາະ ນັ່ງນຳກັນໃນໂຕະພີ້. ເຮົາໂລດອັນນ່າ ແພນກ້ອງໄປມາເລີຍພີ່ນ້ອງເອີຍເນາະ. ບໍ່ໄດ້ເຫັນນ້ອງນ້ຳຢູ່ກັບແມ່ນີ້ດົນແລ້ວໃດ໋ພີ່ນ້ອງ ຕັ້ງແຕ່ ເອົາໂຕະນີ້ກ່ອນ. ໂດຍ ໃສ່ເກົ້າອີ້ນັ່ງໂລດແມ່. ເອົາເນາະ ປາດໂທ້ ພີ່ນ້ອງເອີຍ. ປີນີ້ອາຍຸເທົ່າໃດແລ້ວ? ຮູ້ຢູ່? ບໍ່ຮູ້ບໍ່? ແມ່ບໍ່ຮູ້ອາຍຸ. ປະມານ 40 ປາຍເນາະ ໜ້າຊິໄດ້ເນາະ ປະມານ 47 48 ເນາະ ຄິດວ່າເນາະແມ່ເນາະ. ແມ່ບໍ່ຮູ້. ນ້ອງນ້ຳຈັກປີແລ້ວ? 20 ປາຍແລ້ວ. ຊາວເທົ່າໃດ? ບໍ່ຮູ້. ລາວໆ 23 ໄດ້ບໍ່? 23 ເນາະ ປະມານນັ້ນເນາະ. ປີກາຍນີ້ ປີກາຍນີ້ບໍ່ ຊຸມເຮົາເຮັດເຮືອນນະ? ແມ່ນ. ເນາະ ປີກາຍນີ້ເນາະ. ຊ່ວງຂຶ້ນເຮືອນເຈົ້າກັບເດືອນຫຍັງ? ເດືອນ 4 ວັນທີ 5. ເດືອນ 4 ວັນທີ 5 ເນາະ. ແມ່ນ ໃກ້ເຂົາຊິເຮັດປີໃໝ່. ໂອ້ ສະແດງວ່າປີໜຶ່ງກັບ ເດືອນນີ້ເດືອນຫຍັງ? ເດືອນ 6. 6 ປະມານເດືອນ 6 2 ເດືອນ 2 ເດືອນເນາະ ປີກັບ 2 ເດືອນແລ້ວນີ້ເນາະ. ແມ່ນ. ໄວເນາະແມ່ເນາະ ເວລາເນາະ. ແປັບດຽວໜຶ່ງປີແຫຼະພີ່ນ້ອງເອີຍເນາະ. ໂອ້ ຈຳພໍຄົນຈັ່ງເຖົ້າໄວເນາະ. ເປັນຈັ່ງໃດ ອັນ ວຽກໜັກ ອັນນ່າ ນີ້ບໍ່ມີເຂົ້າ ຄັນມີເຂົ້າຕັກເຂົ້າອີກ. ໂດຍ ເຂົ້າກໍມີ FC ຄອມເມັນມາວ່າ ສອບໜຶ່ງນີ້ກິນໄດ້ຈັກມື້? ແບບວ່າເອົາແບບ ເກົ້າມື້ປະມານນັ້ນ ແທ້ໆ ໄດ໋. ແປດມື້ເກົ້າມື້ເນາະ. ໂອ້ ຖືວ່າ ສອບໜຶ່ງມີ 50 ໂລເນາະ. ແມ່ນ. ກິນແປດຄົນແມ່ນບໍ່? ຄູ່ມື້ນີ້ຍັງກິນແປດຄົນຄືເກົ່າບໍ່ ຫຼືວ່າຈັ່ງໃດ? ເອົາ ກິນ 10 ຄົນແລ້ວບັດນີ້. ໂດຍ. ເອົາ ແປດຄົນນັ້ນ ອັນນັ້ນມີແຕ່ນ້ອງອ້າຍ ຂ້ອຍ ກັບພໍ່ ລວມກັບພໍ່ກັບແມ່ 10. ອໍ ຕອນນັ້ນນະ ແປດຄົນພີ່ນ້ອງເນາະ ບັດນີ້ລວມກັບພໍ່ກັບແມ່ເປັນ 10 ຄົນເນາະ. ໂດຍ. ຕອນນັ້ນຂ້ອຍຄິດວ່າແປດຄົນຕະຫຼອດເດ້ ຕອນນັ້ນບໍ່ແມ່ນເນາະ. ບໍ່ແມ່ນ. ເຫັນແປດຄົນ ກໍກິນດົນຢູ່ ຫຼາຍຄົນ 10. ເຈົ້າກິນຫຼາຍຢູ່ບໍ່ເຈົ້າ? ກໍຫຼາຍຢູ່. ຫຼາຍຢູ່. ແມ່ເດ້ ກິນເຂົ້າ ແມ່ແຮງແຕກ ໂອ້ຍ ເຮັດວຽກ ກິນເຂົ້າບໍ່ແຊບບໍ່? ເວລາເຮັດວຽກນັ້ນກິນ. ແຕ່ມີອາຫານຈະຫຼາຍ ໂອ້ຍ ແມ່ກິນ. ໂອ້ ກໍດີແລ້ວ ເພາະວ່າເຮົາເຮັດວຽກໜັກເນາະ ເຮົາເມື່ອຍເນາະ ເຮົາເມື່ອຍແລ້ວຕ້ອງໃຊ້ພະລັງງານຫຼາຍ. ກິນແຕ່ເຂົ້າຫັ້ນແຫຼະ ເຂົ້າ ໂດຍໆ ໜໍ່ໄມ້ຫັ້ນແຫຼະ. ຊ່ວງນັ້ນເຮົາເຂົ້າມາ ຊ່ວງນ້ອງນ້ຳເພິ່ນ ເດືອນໃດທີ່ອັນເອົາໜໍ່ໄມ້ຂາຍນະ ເປັນຖົງອະແມ່? ເດືອນ 9 ຫຼືເດືອນ 10 ເນາະ? ເດືອນ 8 ເດືອນ 9 ເດືອນ 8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  ເດືອນ 9 ທີ່ວ່າຊຸມເຈົ້າອັນໄປຫາໜໍ່ໄມ້ມາຂາຍແລ້ວ ອັນເຂົາເຈົ້າເອົາມາແລ້ວກໍຮັບຊື້ນຳເຂົາເຈົ້າຫັ້ນໄດ໋. ແມ່ນ ເດືອນ 9 ເດືອນ 10 ໃກ້ຊິວົນກັບມາອີກແລ້ວເດ້ເນາະ. ແມ່ນ ໃກ້ຊິຮອດ. ຕອນນີ້ເດືອນ 7 ລາວພີ່ນ້ອງເອີຍເນາະ. ອີກບໍ່ດົນນີ້ກໍຊິໃຊ້ອາຊີບເກົ່າອີກແຫຼະ ນ້ອງນ້ຳນີ້. ປີນີ້ແຮງແຕກລູກ ໜໍ່ໄມ້ກໍບໍ່ມີ. ແມ່ນບໍ່? ບໍ່ທາງແລ້ວ. ບໍ່ທົ່ວທາງ ແບບມັນຕາຍນີ້. ໂອ້ຍ ໄປຊື້ຢູ່ບ້ານອື່ນ ຄັນມີເງິນ. ໂດຍ ໆ ຢືມ ຄືແບບ ໄປຊື້ ປ່າເລີ່ມແປນແລ້ວແມ່ນບໍ່? ແມ່ນ ແບບວ່າໝ່ອງທີ່ຊຸມເຈົ້າຫານະ. ເຂົາທາງເຮັດສວນ ເຮັດເຂົ້າ ເຂົາເຈົ້າເຮັດປູກເຂົ້າປູກອັນຫຍັງເນາະ ມັນລົດບໍ່ຢາກມີແລ້ວບັດນີ້ເນາະ. ບໍ່ມີແລ້ວ. ພີ່ນ້ອງເອີຍ ພໍກິນຢູ່ພໍແຮງ. ໂດຍໆ ໂອ້ຍ ພີ່ນ້ອງເອີຍເນາະ. ກິນເຂົ້າແລງແລ້ວບໍ່? ຍັງບໍ່ໄດ້ກິນ ອັນພໍດີມາແຕ່ພຸ້ນແລ້ວກະແວະມາຫາເຈົ້າເລີຍ. ອ້າຍລືມ ອ້າຍລືມອັນມອບເງິນໃຫ້ເຈົ້າ ເງິນອັນເຫຼືອຫັ້ນແຫຼະ ເງິນເຫຼືອຊື້ເຂົ້າຫັ້ນແຫຼະເນາະ ເພາະວ່າຊື້ເຂົ້າໄປລ້ານສອງ ພີ່ນ້ອງເອີຍເນາະ 1 ລ້ານກັບ 2 ແສນ ສອງກະສອບເນາະ ກະສອບໜຶ່ງ 600,000 ກີບ ບັດນີ້ເງິນຍັງເຫຼືອຢູ່ 900,000 ພີ່ນ້ອງເອີຍເນາະ ເຫຼືອເງິນຢູ່ 900,000 ກີບເນາະ ກະຊິພໍດີແຫຼະ ເອົາມາມອບໃຫ້ນ້ອງນ້ຳເພິ່ນເນາະ ນ້ອງນ້ຳເພິ່ນຢາກເອົາໄປເຮັດຫຍັງກໍແລ້ວແຕ່ເພິ່ນດອກ ພີ່ນ້ອງເອີຍເນາະ ໃຊ້ອັນນັ້ນ ໃຊ້ໃນຍາມຈຳເປັນເນາະ ກໍແລ້ວແຕ່ນ້ອງເພິ່ນ ສະບອກສະບູກໍແລ້ວແຕ່ແຫຼະເນາະ ເພິ່ນເປັນໄວລຸ້ນເດ້ເນາະ ເນາະແມ່ເນາະ ບາງທີເພິ່ນຢາກໃຊ້ ຢາກໄດ້ສະບອກສະບູຫຍັງກໍແລ້ວແຕ່ດອກ ເຮົາມອບໃຫ້ເພິ່ນແລ້ວເນາະ ນ້ອງເພິ່ນຢາກເກັບໄວ້ ເອົາໄວ້ໃຊ້ໃນຍາມຈຳເປັນກໍເອົາ ຫຼືວ່າເອົາໄວ້ຊື້ເຂົ້າກໍແລ້ວແຕ່ນ້ອງເພິ່ນດອກ ອັນນີ້ ເຂົ້າມື້ນີ້ນະ ສອງກະສອບ ມື້ນີ້ນະ ຄືຊິໄດ້ກິນຢູ່ປະມານ ດົນເຕີບຢູ່ ດົນເຕີບຢູ່ເນາະ ປະມານ 10 ກວ່າມື້ພຸ້ນແຫຼະພີ່ນ້ອງ ເກືອບເດືອນພຸ້ນແຫຼະເນາະ ຄືໄດ້ຍິນວ່າຕອນຄລິບແລກໆວ່າຊື້ເຂົ້າບໍ່ ຊື້ສອບເທົ່າໃດເຈົ້າຊື້? 600,000 600,000 ປາຍບໍ່? 670,000 ອ້າຍຊື້ຖືກໃດ໋ ຊື້ຊະ ອ້າຍຊື້ສອບລະ 600,000 ອ້າຍຊື້ ມັນເປັນເງິນມັນແຊບ ມັນບໍ່ແຊບ ແມ່ນບໍ່? ແຕ່ເຮົາເປີດເບິ່ງກໍຄືວ່າມັນຂາວຢູ່ແລ້ວຫວາ ແມ່ນ ກໍກິນໄດ້ຢູ່ ອັນນັ້ນສອບມັນຖືກຢູ່ໃນນັ້ນ ມັນມີໝຸ່ນກັບໝຸ່ນ ແມ່ນບໍ່? ແມ່ນ ມັນຢູ່ນຳເກດມັນເນາະ ແມ່ນ ມັນເປັນອັນນັ້ນ ເຂົາໃສ່ປົນເປື້ອນເດ້ ຊຸມເຈົ້າໄປຊື້ຢູ່ ເຮົາຊື້ເອງນີ້ ຄັນເປື້ອນເຮົາໄປສົ່ງຄືນ ເຂົ້າເນົ່າແດ່ກໍຖືກມື້ນັ້ນນັ້ນ ແມ່ນບໍ່? ເຂົ້າຈັນຊື້ຮອບນັ້ນນັ້ນຖືກ ອັນນັ້ນຢູ່ລຸ່ມນັ້ນມີແຕ່ເນົ່າ ກິນບໍ່ໄດ້ເລີຍ ສະແດງວ່າເຂົາເຈົ້າຍ້ອມແມວມາເນາະ ແມ່ນ ອັນນີ້ກໍລອງເບິ່ງຄືກັນແຫຼະ ເຂົ້າທີ່ອ້າຍຊື້ມາກໍບໍ່ຮູ້ຄືກັນ ມັນງາມກໍມັນງາມຢູ່ ຄັນຖືກມັນບໍ່ງາມນັ້ນ ໂອ້ ເຮົາກິນບໍ່ໄດ້ ໂດຍໆ ນ້ຳເຂົ້າປະຈຳ ແບບວ່າມັນຈານ ເອີຍ ແບບວ່າເວລາຝົນຕົກ ຢ້ານມັນແບບມັນຊື້ນເນາະ ແມ່ນ ອໍ ມັນບໍ່ຖືກນ້ຳ ໝົດ ເຮົາກິນດ້ວຍ ແຕ່ໃຜກໍກິນ ເຮົາກິນແລ້ວມັນຂົມ ມັນເປັນສີ ກິນແລ້ວແບບເວລາເຮົາໜຶ້ງມັນຂົມ ແມ່ນ ມັນເປັນເຂົ້າທີ່ວ່າແບບ ມັນໜຽວ ບາງທີມັນຖືກແຊ່ນ້ຳມາແລ້ວຫັ້ນນະພີ່ນ້ອງ ເວລາເຮົາໜຶ້ງເຮົາຫຍັງ ມັນເປັນເຂົ້າຕົກເນົາເນາະ ມັນກໍບໍ່ແຊບເນາະ ໂອ້ ແບບນັ້ນເນາະ ຈັ່ງໃດອັນນີ້ລອງເບິ່ງເນາະ ຊື້ນຳເຂົາເຈົ້າ 600,000 ງາມຢູ່ເນາະ ແຕ່ຂ້າງລ່າງບໍ່ຮູ້ແຫຼະ ເຈົ້າກໍຕ້ອງແກະເບິ່ງໂຕຂ້າງລ່າງນຳ ລອງເອົາມືແງະໆເບິ່ງວ່າມັນອັນນັ້ນ ແຕ່ຂ້າງບົນນະໂອເຄຢູ່ເນາະ ມັນຂາວຢູ່ເດ້ພີ່ນ້ອງເອີຍເນາະ ປະມານນີ້ແຫຼະພີ່ນ້ອງເອີຍເນາະ ເຮົາກະພາວເມືອກ່ອນພີ່ນ້ອງເອີຍເນາະ ຫິວເຂົ້າແລ້ວເນາະ ເມືອໜໍ່ໄມ້ຍັງທັນຈືດ ບໍ່ເປັນຫຍັງ ບໍ່ເປັນຫຍັງ ຂອບໃຈຫຼາຍໆເນາະ ເອົາໄວ້ຂາຍເດີ ເອົາໄວ້ຂາຍໂລດຊຸມເຈົ້ານະ ເດີ ເງິນທີ່ເຫຼືອກໍຊິມອບໃຫ້ນ້ອງນ້ຳເພິ່ນເລີຍເດ້ພີ່ນ້ອງເອີຍເນາະ 900,000 ເດີນ້ອງນ້ຳເດີ ອ້າວ ຫວ່າງເວັນນີ້ອ້າຍລືມ ຫວ່າງເວັນນີ້ລືມມອບໃຫ້ເຈົ້າເນາະ ໂດຍ ກໍເລີຍອັນວ່າ ເອົ້າ ເອົາມາມອບໃຫ້ນ້ອງເພິ່ນເລີຍ ເພື່ອວ່ານ້ອງເພິ່ນຢາກເອົາອັນໄປໃຊ້ໄປຫຍັງຫັ້ນນະ ພີ່ນ້ອງເອີຍເນາະ ກໍເລີຍມາປະມານ ຫວ່າງເວັນນີ້ເຮົາມາຕອນຈັກໂມງ ນ້ອງເພິ່ນ 1 ໂມງເນາະ ທີ່ວ່າເຈົ້າໄປອັນໃນສວນນະເນາະ ໂອເຄຊະພີ່ນ້ອງເອີຍເນາະ ເຮົາກໍຮອດມາມອບໃຫ້ເພິ່ນແລ້ວພີ່ນ້ອງເອີຍເນາະ ຂອບຄຸນ FC ຫຼາຍໆເນາະ ທີ່ຕິດຕາມເດີພີ່ນ້ອງເດີເນາະ ມອບເງິນມອບອັນຫຍັງໃຫ້ນ້ອງເພິ່ນຮຽບຮ້ອຍແລ້ວເນາະ ຈັ່ງໃດກໍຝາກນ້ອງນ້ຳ ອັນ ຂອບຄຸນທາງພໍ່ອັນເພິ່ນອີກເທື່ອໜຶ່ງແດ່ເນາະ ພໍ່ອີລົມ ພໍ່ສົມນຶກເນາະ ຫັນສາເດີ ພໍ່ສົມນຶກເດີ ທີ່ຝາກເຂົ້າໃຫ້ລູກ ແລະ ກັບເຮືອນ ຂໍໃຫ້ພໍ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ສາທຸ ໂອເຄ ຂອບໃຈທາງບ່າວລາວ ຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ສາທຸ ໂອເຄ ຂອບໃຈຫຼາຍໆເດີເນາະ ທາງແມ່ດີໃຈນຳລູກຢູ່ບໍ່? ແມ່ບໍ່ຮູ້ ບໍ່ຮູ້ບໍ່? ແມ່ບໍ່ຮູ້ເວົ້າ ໂດຍ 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 ແມ່ກໍດີໃຈແຫຼະ ໂອເຄ ໂອເຄເນາະ ດີໃຈນຳລູກສາວເນາະ ໂດຍ ໄດ້ທັງເຂົ້າໄດ້ທັງເງິນແຫຼະມື້ນີ້ພີ່ນ້ອງເອີຍເນາະ ທາງແມ່ເພິ່ນກໍບໍ່ຮູ້ຄວາມລາວປານໃດ ເວົ້າງ່າຍໆເນາະ ໂດຍ ແບບວ່າບໍ່ຄ່ອຍເກັ່ງປານໃດ. ແຕ່ກີ້ແຕ່ກ່ອນກໍລູກສາວລາວກໍຄືກັນເນາະ. ແມ່ນ ຕອນເຮົາເຂົ້າມາແລກໆ ນ້ອງນ້ຳແບບ ປໍ ຕອນນັ້ນນະ ບໍ່ເປັນເລີຍພີ່ນ້ອງ ແບບວ່າເຈົ້າຟັງໄດ້ຢູ່ ແຕ່ວ່າເວລາເຈົ້າຢາກເວົ້າແຫຼະ ຢາກເວົ້າ ເວົ້າບໍ່ໄດ້ບໍ່? ບໍ່ໄດ້. ບໍ່ ອໍ ເບົາລີກັບເບົາຍາວສອນແຕ່ກີ້. ຊ່ຳນີ້ເຂົາຍັງບໍ່ອອກແຫຼະ ແຕ່ກີ້ນັ້ນ ເຂົາຍັງຢູ່ 8 9 ໂມງ. ຕອນແຕ່ກີ້ເນາະ ຕອນນ້ອງນ້ຳຮິດໆເດ້ພີ່ນ້ອງເນາະ ຕອນນັ້ນນະ ກໍຄືແບບເບົາລີນີ້ຊິລາກຫຼັງໝູ່ເນາະ ຕາມຫຼັງໝູ່ນະ ຄືແບບມາຊ່ຳນີ້ນີ້ຍັງບໍ່ໄດ້ກັບດອກພີ່ນ້ອງເນາະ. ຕອນຊ່ວງເຮັດເຮືອນນ້ອງນ້ຳໃໝ່ໆ ພີ່ນ້ອງເນາະ ນ້ອງນ້ຳເຮືອນເຊເດ້ພີ່ນ້ອງເນາະ. ປັດຈຸບັນນີ້ກໍເປັນນ້ອງນ້ຳເຮືອນງາມແລ້ວເນາະ ຢູ່ສະບາຍແລ້ວ ຝົນບໍ່ຮົ່ວຊະແລ້ວບາດນີ້ເນາະ. ໂດຍ ຖືວ່າເນາະ ເຮືອນຊານລານແປ້ນກະຢູ່ກັນແບບມີຄວາມສຸກແຫຼະພີ່ນ້ອງ ບາດນີ້ເນາະ. ແຕ່ກີ້ຫຼົບຝົນຕະຫຼອດເນາະ ບໍ່ຄ່ອຍໄດ້ຢູ່ເຮືອນເຈົ້າຂອງພີ່ນ້ອງເອີຍເນາະ. ເວລາຝົນຕົກແບບແຮງໆ ຊ່ຳນີ້ ຊຸມເຈົ້າໄປຢູ່ໃສແມ່? ແບບຕອນແຕ່ກີ້ແຕ່ກ່ອນ ຢູ່ແຕ່ເຮືອນນັ້ນແຫຼະ ພາກັນນອນຢູ່ໃນຫັ້ນເລີຍ. ນອນ ໂດຍໆ ໂອ້ ເນາະ ເອົາ ກໍຖືວ່າເປັນບຸນຂອງນ້ອງນ້ຳເພິ່ນນັ້ນແຫຼະພີ່ນ້ອງເອີຍເນາະ ທີ່ຜູ້ໃຫຍ່ເພິ່ນເຮັດເຮືອນເຮັດຊານໃຫ້ເນາະ. ເອົາ ອ້າຍໄປປະແດ່ເດີນ້ຳເດີ. ໂດຍ ໂອເຄ ຕົ້ມໜໍ່ໄມ້ ບໍ່ເປັນຫຍັງ ຂອບໃຈຫຼາຍໆ ໄປເດີແມ່ເດີ. ໂດຍ ເອົາ ສະບາຍດີເດີ. ໂດຍໆ ໄປພີ່ນ້ອງເອີຍເນາະ ຢູ່ດີມີແຮງ.